ໄດ້ມີແຮງແລ້ວບັດນີ້ຫະ ບໍ່ໄດ້ເຈັບແລ້ວເດ້ ເບົາແລ້ວ ມີແຮງ ເຢັນໃຫ້ລາວແດ່ ຫາແດ່ ໃສ່ອັນນັ້ນແຫຼະລູກ ໃສ່ອັນຂີງໃຫ້ລາວແດ່ ຂີງຫາໃສ່ແລ້ວ ອີ່ພໍ່ໃສ່ແລ້ວໃນໝໍ້ຫະ ເປັນຈັ່ງໃດ ເບົາແລ້ວ ເບິ່ງເຮົາຊິໃຫ້ ຄັນມີລົມພິດແລ້ວຊິຂູດລົມພິດໃຫ້ເລີຍ ຄັນບໍ່ມີກະມີແຕ່ເທົ່ານີ້. ບໍ່ແມ່ນເມືອແລ້ວຊິໄປຫາເຮັດວຽກບໍ່ໄດ້ໃດ໋ ເມືອກໍພັກຜ່ອນ ຕົ້ມຫາກໄມ້ກິນແລ້ວກໍນອນ. ລາວເສັ້ນລົມເສັ້ນກະເພາະ ແລ້ວກະເສັ້ນ ເພິ່ນກໍບໍ່ ໜ້າຈະປ່ຽນ ເພິ່ນກໍວ່າ ຍໍມືຂຶ້ນເບິ່ງດູ ຍໍມືຂຶ້ນວ່າຊີ້ເບິ່ງດູ ຍັງປວດຈຸດໃດ? ເບົາແລ້ວ ໂອເຄແລ້ວນະ. ມັນກໍບໍ່ໄດ້ເຄືອງໄດ໋ ແຕ່ເກົ່ານີ້ເຮົາເຮັດໄດ້ນີ້ມັນເຄືອງ ປັດຕາເດ້ ແຈ້ງຂຶ້ນແລ້ວນະບັດນີ້ ຮູ້ສຶກວ່າແຈ້ງຂຶ້ນຢູ່ບໍ່? ຕາກໍມັນຢາກຈະລົງຢູ່ແຫຼະ ບໍ່ ໜັງຕາອັນນະ ເວົ້າໜ່ວຍຕາຫາແບບເຫັນຮຸ່ງແລ້ວ ເຫັນເບິດແລ້ວ. ແຕ່ກີ້ເບື້ອງນີ້ບໍ່ເຫັນ ເບື້ອງນີ້ນະເຫັນ. ໂອເຄ ໄດ້ແລ້ວ ມີແຮງແລ້ວ ລຸກເລີຍບັດນີ້ ລຸກເລີຍກໍໄດ້. ໂອເຄ ໄດ້ແລ້ວຄຸນແມ່ ເບົາຂຶ້ນແລ້ວເດີ ເພິ່ນໄລ່ປົດເສັ້ນໃຫ້. ມັນເບົາຂຶ້ນ ແຕ່ກີ້ຫາມຶນແມ່ນບໍ່? ເຈັບ ເຈັບ ເທິງກະເພາະ ເທິງກະເພາະເສັ້ນນຳ ເທິງເປັນພັງຜືດ ເບິ່ງມື ອັນນີ້ເບິດແລ້ວ. ໂອເຄ ມີແຮງເດ້ ມັນຍານເບິດແລ້ວເດ້ເນາະ. ມັນກະເຮັດ ມັນອ່ອນເນາະ ຕອນນັ້ນ ເບົາ ຕອນຂ້ອຍມາ ມັນແຂງ ກ້ານຄໍເດ້ ເຈັບນະ ຫຼືຄາຍແລ້ວ? ເຈັບຢູ່ກໍບໍ່ອັນນັ້ນ. ໂອເຄ ແຕ່ກີ້ຕອນມານະເຈັບໄດ້ຢູ່ ເຈັບລົງຮອດພີ້. ອັນນີ້ກໍຖືວ່າໂອເຄແລ້ວ ເຮັດໄດ້ເລີຍ. ຫາກໄຂມັນເຈົ້າຫາມີໜ້ອຍໜຶ່ງ ໄຂມັນນະມີ ກໍມີແຮງກວ່າເກົ່າ. ເບົາແມ່ນບໍ່ແມ່? ໂອເຄ.